ສະບາຍດີ, ມື້ນີ້ຈະມາສອນກ່ຽວກັບການປົດລັອກໂທລະສັບເນາະ, ຄືເຮົາລືມລະຫັດ ຫຼືວ່າເຮົາບໍ່ຈື່ລະຫັດຫັ້ນເນາະ, ບໍ່ວ່າຈະເປັນຂອງເຮົາ ຫຼືວ່າພີ່ນ້ອງຂອງເຮົາ ເຂົາຕັ້ງແລ້ວເຂົາລືມເນາະ, ແລ້ວບໍ່ຈື່ລະຫັດ ຈະແກ້ໄຂແນວໃດ? ບໍ່ຢາກໄປຮ້ານ ເພາະວ່າມັນຈະຕ້ອງໃຊ້ເງິນຫຼາຍເນາະ. ເຮົາສາມາດເຮັດໄດ້ງ່າຍໆ ກໍຄືເຮັດຕາມຂັ້ນຕອນນີ້ເນາະ. ເມື່ອເຮົາແກ້ແນວໃດກໍບໍ່ຖືກ, ໃສ່ແນວໃດກໍບໍ່ແມ່ນ, ເຮັດແນວໃດຈຶ່ງຈະແກ້ໄດ້? ແຕ່ວິທີງ່າຍໆ ຄືແນວນີ້ລະເນາະ, ເຮັດຕາມເລີຍເນາະ. ເຂົາບອກວ່າຖ້າອີກຄັ້ງໜຶ່ງ 1 ນາທີ. ໂອເຄ ລອງອີກເທື່ອໜຶ່ງ. ບໍ່ແມ່ນ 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 ບໍ່ແມ່ນ. ເຮັດແນວໃດກໍບໍ່ແມ່ນ. ໂອເຄ ຄືດຽວນີ້ເຮົາລືມລະຫັດແທ້ໆແລ້ວເນາະ, ເຮົາມີແຕ່ປິດເຄື່ອງ. ວິທີແກ້ກໍຄືປິດເຄື່ອງ ປິດເຄື່ອງ. ເມື່ອປິດເຄື່ອງໝົດແລ້ວ ເຮົາຈະມີແຕ່ບີບເຄື່ອງໝາຍບວກເນາະ, ໝາຍບວກກັບຕົວປິດ ແລ້ວກໍຕົວເຄື່ອງໂຮມເນາະ. ຈະບີບພ້ອມກັນນຳ ບີບພ້ອມກັນເລີຍເນາະ, ບີບເຄື່ອງໝາຍບວກ ຕົວທີ່ເພີ່ມສຽງກັບປິດເຄື່ອງ ແລ້ວກໍເຄື່ອງໝາຍໂຮມທີ່ເຮົາບີບຢູ່ລວມ ບີບພ້ອມກັນເນາະ. ເມື່ອບີບແລ້ວມັນຈະອອກມາໜ້າຕ່າງປະມານນີ້ເນາະ, ແຕ່ຕ້ານໜ້ອຍໜຶ່ງ ເພາະວ່າມັນກຳລັງແລ່ນເນາະ. ນີ້ມັນຈະເຫັນວ່າ Install System Update ຄືວ່າແບບຈະອັບເດດຂໍ້ມູນເນາະ. ນີ້ມັນຕິດຕາມບັດໜຶ່ງ. No comment. ໂອເຄ ມັນອອກໜ້າຕານີ້ແລ້ວ, ເຮົາມີແຕ່ເລື່ອນລົງມາຫາບ່ອນວ່າ ຕົວນີ້ເນາະ ຈະມີບ່ອນ Factory Reset ເນາະ, ມີແຕ່ບວກກັບໄມ້ລົບນີ້ເນາະ, ຄືແບບເພີ່ມສຽງ ອ່ອນສຽງຫັ້ນເນາະ. ແລ້ວວິທີຈະແຕະເຂົ້າໄປໃນຫັ້ນຈະເປັນໂຕທີ່ປິດເຄື່ອງເນາະ, ຄືກຸນແຈພີ້ ມາເລືອກຢູ່ແຖວນີ້ແລ້ວເນາະ, ແລ້ວມີແຕ່ຄລິກບ່ອນນີ້ເນາະ, ຄລິກຄັ້ງໜຶ່ງ ແລ້ວກໍມາເລືອກທີ່ Yes Delete All User Data ແລ້ວກໍມາກົດປຸ່ມນີ້ອີກຄັ້ງໜຶ່ງ. ເຮົາຈະເຮັດປະມານສາມຄັ້ງເນາະ, ເຮັດຄືເກົ່າເລີຍເນາະ, ເລື່ອນລົງມາທີ່ Delete All ສອງຄັ້ງ. ໂອເຄ ຄັ້ງສຸດທ້າຍ Delete All ຄືເກົ່າ. ນີ້ມັນກຳລັງທຳງານ. ໂອເຄ ເມື່ອເຮັດສາມຄັ້ງໝົດແລ້ວ ເຮົາມີແຕ່ມາຕໍ່ທີ່ບ່ອນວ່າ Reboot System Now ກໍຄືແຖວທີໜຶ່ງເນາະ, ແລ້ວກໍບີບຕົວທີ່ປິດເຄື່ອງນີ້ຄືເກົ່າ. ມັນຈະຣີສະຕາດເນາະ, ຖ້າບາດໜຶ່ງ. Samsung Galaxy J2 Power Android ອັນນີ້ຄືວິທີແກ້ຂອງ Android ເນາະ. ແຕ່ຖ້າໃຫ້ມັນເຮັດວຽກໜ້ອຍໜຶ່ງເນາະ, ເພາະວ່າມັນລ້າງເຄື່ອງແລ້ວມັນຈະອັບເດດເນາະ, ແລ້ວມັນຈະຊ້າໜ້ອຍໜຶ່ງ. ມັນອອກມາແນວນີ້ແລ້ວເນາະ. ບັນຫາສ່ວນຫຼາຍຄືເວລາມາຮອດໜ້າຕ່າງນີ້ ຈະບໍ່ສາມາດໃສ່ໄປ ເພາະວ່າເຂົາເຈົ້າໃຫ້ໃສ່ອີເມວຕົວເກົ່າ ຫຼືວ່າຂໍ້ມູນຕົວເກົ່າທີ່ເຮົາຕື່ມໂທລະສັບນີ້ເນາະ. ໂອເຄ ດຽວເຮັດຕົວຢ່າງໃຫ້ເບິ່ງ ເລືອກເປັນອັງກິດເນາະ. ຕໍ່ໄປ ຢູ່ນີ້ເຮົາຈະສາມາດໃສ່ຊິມ ຫຼືບໍ່ໃສ່ກໍໄດ້ເນາະ, ມີແຕ່ມາເຊື່ອມໄວຟາຍ ເຮົາຕ້ອງເຊື່ອມໄວຟາຍເນາະ ຈຶ່ງຈະເຮັດໄດ້ເນາະ. ນີ້ມາເຊື່ອມໄວຟາຍ. ກຳລັງເຊື່ອມໄວຟາຍເນາະ. ເມື່ອເຊື່ອມໄວຟາຍແລ້ວ ມັນຈະອອກບ່ອນຮູບໄວຟາຍຢູ່ນີ້ເນາະ, ກໍຄືເຮົາຮູ້ວ່າມັນເຊື່ອມຕໍ່ໄດ້ແລ້ວ, ເຮົາພຽງແຕ່ກົດຖັດໄປເນາະ. ມັນຈະອອກມາໜ້າຕ່າງແນວນີ້, ເຮົາມີແຕ່ກົດຖັດໄປ. ຖ້າເຮົາບໍ່ໄດ້ຕິກ ຕ້ອງໄດ້ຕິກມັນກ່ອນເນາະ. ຕໍ່ໄປ ນີ້ເຂົາເຈົ້າບອກໃຫ້ເຮົາຖ້າໜ້ອຍໜຶ່ງ ເພາະວ່າຈະກວດສອບຂໍ້ມູນ, ແຕ່ຖ້າຕາມທີ່ເຂົາເຈົ້າບອກເນາະ. ບໍ່ຕ້ອງປິດໄວຟາຍເນາະ, ໄວຟາຍຕ້ອງເຊື່ອມຕໍ່ຕະຫຼອດເນາະ. ຄັນປິດໄວຟາຍແລ້ວມັນຈະຍາກເນາະ, ມັນຈະໃສ່ຂໍ້ມູນຍາກ. ໂອເຄ ກຳລັງອັບເດດ, ຖ້າປະມານ 2-3 ນາທີ ກວດສອບຂໍ້ມູນ. ເຫັນບໍ່ ໜ້າຕ່າງນີ້ເນາະ, ສ່ວນຫຼາຍຈະໄປບໍ່ຜ່ານ ເພາະວ່າເຂົາເຈົ້າບໍ່ໃຫ້ໃສ່ຕົວອີເມວເກົ່າເນາະ, ເພາະວ່າຄັນເຮົາບໍ່ຈື່ອີເມວເກົ່າ ມັນຈະໄປບໍ່ໄດ້ເນາະ. ໂອເຄ ວິທີແກ້ຂັ້ນຕອນນີ້ກໍຄື ເຮົາມາບີບບ່ອນປຸ່ມໂຮມເນາະ, ບີບສາມຄັ້ງພ້ອມກັນໄວໆເນາະ. ໂອເຄ ມັນຈະອອກວ່າ turn back ເປີດ ໂອເຄ ມັນຈະອອກວ່າເປີດ talk back ເນາະ. ໂອເຄ ຫຼັງຈາກນັ້ນ ໂອເຄ ຫຼັງຈາກ ໂອເຄ ຖ້າໃຫ້ມັນເວົ້າສຽງໝົດກ່ອນເນາະ. ໂອເຄ ເຮົາພຽງແຕ່ຄລິກຕົວ L ເນາະ. ໂອເຄ ມາຄລິກຕົວ L ຄລິກຕົວ L ຢູ່ໜ້າຈໍເນາະ, ເຮັດອີກຄັ້ງໜຶ່ງ. ໂອເຄ ມັນຈະອອກມາປະມານນີ້. ເຮົາເຂົ້າໄປທີ່ບ່ອນວ່າ talk back setting ເນາະ, ຄລິກສອງຄັ້ງ ຈະອອກມາປະມານນີ້. ເຮົາຕ້ອງໄດ້ປິດ talk back ເນາະ. ວິທີປິດກໍຄື ຄລິກບ່ອນໂຮມນີ້ຄັ້ງໜຶ່ງ ສາມຄັ້ງພ້ອມກັນ ໄວໆເນາະ. ໂອເຄ ມັນຈະບອກວ່າ talk back turn off ຄືປິດ talk back. ຫຼັງຈາກນັ້ນເຮົາກໍເລື່ອນລົງມາເນາະ, ເລື່ອນລົງມາ. ຖ້າຜູ້ໃດເລືອກພາສາລາວ ແລ້ວກໍເບິ່ງຕາມພາສາລາວເນາະ, ແຕ່ວ່ານີ້ເລືອກພາສາອັງກິດ ກໍຄືແຖວເກືອບສຸດທ້າຍ ເຂົາວ່າ privacy policy ເນາະ, ມີແຕ່ຕິກເຂົ້າໄປ. ຢູ່ນີ້ສ່ວນຫຼາຍເຮົາຈະເລືອກຕົວໃດກໍໄດ້, ແຕ່ວ່າຢູ່ນີ້ເພື່ອຄວາມສະດວກກວ່າ ເຮົາຈະເລືອກອິນເຕີເນັດເນາະ. ບາງຄັ້ງມັນຈະອອກມາແນວນີ້ ຄືເຮົາຕ້ອງໄດ້ເຂົ້າໄປທີ່ google.com ເນາະ, ເຮົາພຽງແຕ່ກົດໂຮມກ່ອນ ເສີດ Google. ຫຼັງຈາກນັ້ນພິມ you want to use ພາສາໄທກໍໄດ້ ແລ້ວກໍເຮົາພິມຕາມນີ້ແຫຼະເນາະ. ໂອເຄ ເຮົາພິມຕົວນີ້ເນາະ, ພິມ LAVILEZTECHER ນີ້ເນາະ ຄລິກເຂົ້າໄປ. ເມື່ອມັນອອກມາໜ້າຕ່າງນີ້ແລ້ວ ກໍອ່ານເບິ່ງເນາະ ດາວໂຫຼດ ຕົວທີ່ຂຽນໃສ່ເຖິງເມື່ອກີ້ນີ້ ຄລິກເຂົ້າໄປເນາະ. ໂອເຄ ກຳລັງແລ່ນເນາະ ຖ້າແປັບໜຶ່ງ ຈະອອກມາໜ້າຕ່າງນີ້ເນາະ. ເຮົາຕ້ອງໄປດາວໂຫຼດ ຄື ດາວໂຫຼດຕາມນີ້ເນາະ. ດາວໂຫຼດ ດາວໂຫຼດຂໍ້ທີສາມເນາະ. ເວລາເຮົາເລື່ອນໄປ ເຮົາຈະເຫັນຂໍ້ໜຶ່ງ ຂໍ້ສອງ ຂໍ້ສາມ ຄືອັນນີ້ຂໍ້ສອງ ຂໍ້ສາມ ຂໍ້ສີ່ເນາະ. ເຮົາດາວໂຫຼດຂໍ້ສາມເນາະ Sign in to Google Account ເນາະ. ເຮົາແຕະບ່ອນນີ້ ແຕະເຂົ້າໄປ. ຫຼັງຈາກນັ້ນເລື່ອນລົງເນາະ Sign in Google Account Application Click to download. ໂອເຄ ຄລິກ ມັນຈະບອກວ່າ Start download ອີກ. ຫຼັງຈາກນັ້ນກັບເນາະ ກັບໄປໜ້າຕ່າງເກົ່າ. ຫຼັງຈາກນັ້ນໄປດາວໂຫຼດອີກຄັ້ງໜຶ່ງ ຄືຕົວທີຫົກ. ດາວໂຫຼດອີກຄັ້ງໜຶ່ງ ຕົວທີສີ່ເນາະ ເມື່ອກີ້ຕົວທີສາມ ບາດນີ້ຕົວທີສີ່ ຄືເກົ່າເນາະ ແຕະເຂົ້າໄປ ເລື່ອນລົງມາ ຄລິກດາວໂຫຼດ ເຂົ້າມາ Starting download ກັບຄືເກົ່າ. ເລື່ອນມາຕົວທີຫ້າ ເຮັດຄືກັນເລີຍເນາະ. ດາວໂຫຼດທັງສາມ ສີ່ ຫ້າເນາະ. ໂອເຄ ເລື່ອນມາຄືເກົ່າ ຄລິກດາວໂຫຼດ Starting download. ໂອເຄ ຫຼັງຈາກນັ້ນເຮົາສາມາດຄລິກປິດໄດ້ເນາະ. ຈະບໍ່ອອກເທື່ອ ມີແຕ່ຄລິກໃຫ້ມັນເຂົ້າມານີ້ ຄືຄລິກບ່ອນໂຮມນີ້ເນາະ. ຫຼັງຈາກນັ້ນໄປບ່ອນທີ່ເຂົາເຈົ້າຂຽນວ່າ Bookmark ນີ້ເນາະ ຄລິກເຂົ້າໄປ ມັນຈະອອກມາໜ້າຕ່າງນີ້. ກໍຄືອັນນີ້ຈະເປັນ Save Page ຖ້າເຮົາໄດ້ເຊບຫຍັງ ມັນຈະອອກມາແບບນີ້ເນາະ. ແຕ່ວ່າເຮົາ ຕອນນີ້ຄືເຮົາຕ້ອງການໄປເບິ່ງບ່ອນທີ່ເຮົາດາວໂຫຼດເນາະ. ໂອເຄ ຕົວນີ້ຈະເປັນຕົວທີ່ເຮົາຄົ້ນຫາເມື່ອກີ້. ອັນນີ້ຄື History ເຮົາຕ້ອງຄລິກບ່ອນ Download History Download History ເນາະ. ຄລິກເຂົ້າໄປ. ໂອເຄ ມັນຈະອອກມາສາມໜ້າຕ່າງທີ່ເມື່ອກີ້ເຮົາດາວໂຫຼດເນາະ ມີແຕ່ຕິດຕັ້ງເທື່ອລະຢ່າງເນາະ. ໂອເຄ ບາງຄັ້ງຕົວທີຫົກຈະດາວໂຫຼດ ຈະຕິດຕັ້ງບໍ່ໄດ້ ມີແຕ່ຕິດຕັ້ງຕົວທີຫ້າກັບຕົວທີສາມເນາະ. ຕິດຕັ້ງ Done. ໂອເຄ ຫຼັງຈາກນັ້ນໄປຕໍ່ຕົວລຸ່ມ ຕິດຕັ້ງ. ການເປີດຕົວນີ້ຄືເປີດໃຫ້ໂທລະສັບຂອງເຮົາຮູ້ວ່າ ຮັບຮູ້ວ່າເຮົາອະນຸຍາດໃຫ້ໃຊ້ຂໍ້ມູນຂອງຕົວນີ້ເນາະ. ຫຼັງຈາກຕົວນີ້ຕິດຕັ້ງມາແລ້ວ ເຮົາຄລິກບ່ອນເປີດເນາະ. ມັນອອກໜ້າຕ່າງມາແນວນີ້ເນາະ ກໍຄືໃຫ້ເຮົາໃສ່ພາສເວີດທີ່ອີເມວຕົວເກົ່າ ແຕ່ວ່າດຽວນີ້ເຮົາຕ້ອງການເຮັດຕົວໃໝ່ ໄປທີ່ຈຸດສາມຈຸດນີ້ເນາະ ຕົວສາມຈຸດ ຕົວນີ້ເລີຍ ຄລິກເຂົ້າໄປເລີຍ ແລ້ວມັນຈະອອກມາວ່າ Browser Sign In ຕິກເຂົ້າໄປ. ໂອເຄ ປະມານນີ້ເນາະ ຕິກໂອເຄເລີຍ. ມັນຈະເຂົ້າມາທີ່ໜ້າຕ່າງຂອງການໃສ່ອີເມວ ຫຼືວ່າການເຂົ້າລະບົບເນາະ. ຖ້າເຮົາມີອີເມວແລ້ວ ເຮົາກໍສາມາດໃສ່ອີເມວໄດ້, ແຕ່ຖ້າເຮົາຍັງບໍ່ມີ ເຮົາກໍໃສ່ອີເມວຕົວເກົ່າກໍໄດ້ເນາະ. ຖ້າເຮົາບໍ່ມີ ເຮົາກໍມີແຕ່ create an account ນີ້ເນາະ. ໂອເຄ ເຮັດຕົວໃໝ່ເລີຍເນາະ. ອັນນີ້ເຮົາຈະໄດ້ມາໃສ່ຊື່ຂອງເຮົາ A B C D. ໃສ່ແນວໃດກໍໄດ້ເນາະ. ໂອເຄ 6 6 6 6 6 ໂອເຄ ແປດຕົວ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ໂອເຄ. ອີກຄັ້ງໜຶ່ງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ຫຼັງຈາກນັ້ນຄລິກຖັດໄປເນາະ. ເຂົາບໍ່ໃຫ້ໃສ່ ເພາະມັນຮອດຫົກຕົວ. ໂອເຄ ໃສ່ເປັນ ຫ້າ ຫົກ ເຈັດ ແປດ ເກົ້າ ລະຫັດຄືເກົ່າ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ຖັດໄປ. This username is taken. ເຂົາວ່າມີຄົນເອົາ ມີຄົນຕັ້ງແລ້ວເນາະ ເຮົາໃສ່ຕົວໃໝ່ກໍໄດ້ ຫຼືວ່າເຮົາສາມາດໃສ່ຕາມທີ່ເຂົາເຈົ້າເລືອກກໍໄດ້ເນາະ. ເອົາເປັນພາສາລາວ ເອົາເປັນລາວ 443 ຫົກຕົວ ໂອເຄ ແມ່ນລະ. ເຂົາວ່າມີຢ່າງໜ້ອຍຫົກຕົວເນາະ ລາວ 443 ຫົກຕົວລະ ໜຶ່ງ ສີ່ ຫ້າ ຫົກ ເຈັດ ແປດ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ຫົກ ເຈັດ ແປດ next ຕໍ່ໄປ. ໂອ້ ມີຄົນໃຊ້ອີກໝົດລະ. ໂອເຄ ຖືຕົວພິມໃຫຍ່ໃສ່ທາງຫຼັງດູ A A ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ຢ່າງໜ້ອຍແປດໂຕເນາະ ລະຫັດເນາະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ໄປ. ລະຫັດຢືນຢັນບໍ່ຖືກຕ້ອງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ແປດ ແມ່ນແລ້ວເນາະ ໄປ. ເຂົາບອກໃຫ້ເຮົາໃສ່ຕົວອີເມວ ເຂົາບອກໃຫ້ເຮົາໃສ່ຕົວລະຫັດໃຫ້ມັນທີ່ຍາກໜ້ອຍໜຶ່ງ. ໂອເຄ ເຮັດໃໝ່ ສາມ ສີ່ ຫ້າ ຫົກ ເຈັດ ແປດ A S ກໍໄດ້. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ S S ໃຫຍ່ເນາະ. ຖັດໄປ ຜ່ານແນ່ນອນ. ໂອເຄ ຜ່ານແລ້ວເນາະ. ໂຕນີ້ຈະ ກໍຈະໃຫ້ເຮົາໃສ່ເບີໂທຂອງເຮົາເນາະ. ໃສ່ເບີໂທໃສ່ເລີຍ. ອັນນີ້ຄືຈະແມ່ນອີເມວ ຄືແບບວ່າໂຕນີ້ຈະເປັນອີເມວທີ່ຢືນຢັນພາຍຫຼັງເນາະ. ຄັນວ່າເຮົາລືມລະຫັດຫຍັງຕ່າງໆ ເຮົາສາມາດໃຊ້ໂຕນີ້ເປັນຢືນຢັນເນາະ. ເລືອກວັນເດືອນປີເກີດໄດ້ເນາະ. ໂອເຄ ເພດຊາຍເນາະ. ຖັດໄປ ໂອເຄ ເຂົາຈະວ່າ Verify your phone number ກຳລັງສົ່ງເລກລະຫັດໃຫ້ເບີໂທລະສັບເນາະ. ການຢືນຢັນຈະສົ່ງໄປທີ່ເບີໂທລະສັບ. ສ້າງຄວາມແນ່ໃຈວ່າເບີນີ້ເປັນເບີຂອງທ່ານ. Google ຈະສົ່ງລະຫັດໄປທີ່ເບີນີ້ຫົກໂຕເນາະ. ໂອເຄ ເບີ ອ່ານດີໆເນາະ. ໂອເຄ ແມ່ນຂອງເຮົາລະ. ຕໍ່ໄປ ໂອເຄ ຫຼັງຈາກນັ້ນຖ້າປະມານ 5-6 ວິເນາະ ເຮົາຈະສົ່ງເລກລະຫັດມາ. ໂອເຄ ຈະມີຫົກໂຕເນາະ ເລກລະຫັດ ອັນນັ້ນເຮົາກໍ Verify ສາມາດໃຫ້ເຂົາເຈົ້າໂທມາກໍໄດ້ເນາະ. ໂອເຄ ປະມານນັ້ນຕາມນີ້. ໂອເຄ Yes, I'm sign, I'm in. ເລື່ອນລົງ. Agree. ໂອເຄ ກຳລັງເຂົ້າໄປດ້ານໜ້ອຍໜຶ່ງເນາະ. ເມື່ອໄດ້ແນວນີ້ແລ້ວ ມີແຕ່ປິດເປີດໃໝ່ເນາະ. ຄລິກ Restart. ເອົາເປັນພາສາອັງກິດຄືເກົ່າເນາະ. ເມື່ອມາໜ້າຕ່າງນີ້ ເຮົາສາມາດໃສ່ເປັນພາສາລາວໄດ້ເນາະ. ໂອເຄ ພາສາລາວກໍໄດ້ເນາະ. ຖັດໄປ ໂອເຄ ເຊື່ອມ Wi-Fi ຄືເກົ່າ. ຕໍ່ໄປ ອັນນີ້ເຮົາຈະໝັ່ນອ່ານກໍອ່ານໄດ້ເນາະ ແຕ່ວ່າເຮົາບໍ່ອ່ານ ເຮົາກໍມີແຕ່ພຽງຕິກ ແລ້ວກໍຖັດໄປເນາະ. ກຳນົດເງື່ອນໄຂ ຂ້ອຍເຫັນດີ ນີ້ສາມາດໄປອ່ານຕາມຂໍ້ຕົກລົງເນາະ. ໂອເຄ ເຫັນດີເລີຍ. ກຳລັງກວດເບິ່ງການເຊື່ອມຕໍ່ ອາດຈະໃຊ້ເວລາໄລຍະໜຶ່ງ. ໂອເຄ ຖ້າເນາະ ກໍຈະໃຊ້ເວລາໜ້ອຍໜຶ່ງ 2-3 ນາທີ. ກຳລັງອັບເດດຊອບແວ. ເພີ່ມບັນຊີແລ້ວ, ບັນຊີທຳອິດຂອງທ່ານພ້ອມນຳໃຊ້ແລ້ວ, ທ່ານສາມາດເພີ່ມ ຫຼື ລຶບບັນຊີໄດ້ພາຍຫຼັງຢູ່ໃນການຕັ້ງຄ່າ. ໂອເຄ ຖັດໄປເລີຍເນາະ. ຖັດໄປ ເວລາວັນທີນີ້ເຮົາສາມາດຕັ້ງພາຍຫຼັງກໍໄດ້ເນາະ. ດຽວນີ້ຄືເຮົາຕ້ອງການໃຫ້ມັນຂ້າມພວກນີ້ເລີຍເນາະ. ຖັດໄປ ກະລຸນາລໍຖ້າ. ປົກປ້ອງໂທລະສັບຂອງທ່ານ, ປ້ອງກັນບໍ່ໃຫ້ຜູ້ອື່ນໃຊ້ໂທລະສັບນີ້ໂດຍບໍ່ມີການອະນຸຍາດຂອງທ່ານ ໂດຍການເປີດໃຊ້ຄຸນສົມບັດ ຫຼື ປົກປ້ອງໂທລະສັບຂອງທ່ານ. ສາມາດໃຊ້ໜ້າຈໍລັອກໄດ້ເນາະ, ແຕ່ວ່າຂ້າມໄປກ່ອນ. ຄຸນສົມບັດປົກປ້ອງອຸປະກອນຈະບໍ່ຖືກເປີດນຳໃຊ້. ທ່ານຈະບໍ່ສາມາດປ້ອງກັນຜູ້ອື່ນໃຊ້ໂທລະສັບຂອງທ່ານໄດ້ ຖ້າມັນເສຍ, ຖືກແລ້ວລ້າງໄປ. ອັນນີ້ກໍ ໂອເຄ ຂ້າມໄປກ່ອນ. ນີ້ກໍຕ້ອງໄດ້ຕິກເນາະ, ມັນອ່ານກໍອ່ານໄປເນາະ, ຕິກ ຕິກ ຕິກໃຫ້ໝົດນີ້ເລີຍ, ແລ້ວວັນນັ້ນມາກົດບ່ອນວ່າຖັດໄປເນາະ. ໄປລະ. ຢູ່ນີ້ເຮົາສາມາດສ້າງບັນຊີ ຫຼືວ່າລົງຊື່ເຂົ້າຄືນ ເຂົ້າໃນໂທລະສັບຂອງເຮົາເນາະ, ແຕ່ວ່າຂ້າມໄປກ່ອນ, ຂ້າມໄປກ່ອນ. ຕັ້ງຄ່າສຳເລັດ. ຈົບ. ໂອເຄ ໄດ້ມາແລ້ວ. ໂອເຄ ຕົວນີ້ຈະເປັນແອັບທີ່ເຮົາໃຊ້ເມື່ອກີ້ເນາະ. ໂອເຄ ໄດ້ມາແລ້ວເນາະ. ໂອເຄ ເບິ່ງວິດີໂອຈົບແລ້ວ ຢ່າລືມກົດໄລ ກົດແຊ ກົດຕິດຕາມເດີ້ເນາະ. ຖ້າມີຄຳຖາມຫຍັງ ສາມາດຄອມເມັນລົງຂ້າງລຸ່ມເນາະ ຫຼືວ່າຢາກໃຫ້ສອນກ່ຽວກັບຫຍັງຕໍ່ໄປ ຄອມເມັນລົງຂ້າງລຸ່ມເນາະ. ໂອເຄ ເບິ່ງວິດີໂອຈົບແລ້ວ ຢ່າລືມກົດໄລ ກົດແຊໃຫ້ແດ່ເນາະ, ຕິດຕາມໃຫ້ແດ່. ເພື່ອເບິ່ງວິດີໂອຈົບແລ້ວ ຢ່າລືມກົດໄລ ກົດແຊ ກົດຕິດຕາມໃຫ້ແດ່ເນາະ. ຖ້າມີຄຳຖາມຫຍັງ ສາມາດຄອມເມັນລົງໄປຂ້າງລຸ່ມເນາະ ຫຼືວ່າຢາກໃຫ້ສອນກ່ຽວກັບຫຍັງອີກຕໍ່ໄປໃນວິດີໂອຖັດໄປ ສາມາດ ຄອມເມັນມາເລີຍເນາະ ຈະມີວິ